ສະໄຕເຮືອນຂອງຄົນລາວ ຢູ່ແບບລຽບງ່າຍ ມີຄວາມສະຫງົບ ຕາມວິຖີຊີວິດແບບຄົນລາວ. ຕອນນີ້ເຈົ້າຢູ່ກັບຫັດພາເບິ່ງ. ສະບາຍດີທຸກຄົນ, ມື້ນີ້ຂ້ອຍຊິພາໄປເບິ່ງໝູ່ບ້ານແຫ່ງໜຶ່ງທີ່ມີຊື່ວ່າ ບ້ານໄຊສີ, ເຊິ່ງຂຶ້ນກັບເມືອງໄຊເສດຖາ ແຂວງອັດຕະປື ແລະ ໝູ່ບ້ານແຫ່ງນີ້ ເຮືອນຊານກະຍັງຮັກສາແບບດັ້ງເດີມ. ບ້ານນີ້ນີ້ເປັນບ້ານຂອງຂ້ອຍເອງ, ຂ້ອຍອາໄສຢູ່ບ້ານໄຊສີນີ້ແຫຼະ, ກໍເລີຍຢາກແບ່ງປັນເນາະ ເກັບພາບມາໃຫ້ທຸກຄົນໄດ້ເບິ່ງ. ເຮືອນຊົງລາວ, ເຮືອນບູຮານເນາະ, ເພິ່ນຈະມີກະລ່າງ ພາສາໄທວ່າໃຕ້ຖຸນ, ໃຕ້ຖຸນບ້ານ. ຕິດກັນຫຼາຍຫຼັງເດ້. ເຮືອນແບບບູຮານ ມີມອງຢູ່ນະ. ຄ້ອຍຄ່ຳຍາມແລງເດີທຸກຄົນ. ຫຼັງນີ້ແຮ່ງແບບຍົກສູງ ໂຕເຮືອນນີ້ກໍສູງໆ. ຖ່າຍເດີ ເຮືອນງາມນີ້. ນີ້ເຮືອນຄົວ ເພິ່ນໃຊ້ເປັນເຮືອນຄົວ ເຮືອນແບບຊົງລາວ ເຮືອນແບບບູຮານນີ້ ມັນມີໜ້ອຍແລ້ວໄດ໋ນີ້. ຈະມີໃຕ້ຖຸນນະ ໃຕ້ຖຸນບ້ານ ໃນພາສາລາວວ່າກອງກະລ່າງນະ. ເພິ່ນກໍເອົາໄວ້ຈອດລົດບໍ ຫຼືວ່າໄວ້ໃຊ້ສອຍສັງ ຕາມສະພາບ ແລ້ວກໍຕາມເງື່ອນໄຂ. ແລະ ມີສິ່ງໜຶ່ງທີ່ຂ້ອຍຢາກຖາມທຸກຄົນວ່າ ຢູ່ທາງຕ່າງປະເທດນີ້ ສຳລັບແບບເຮືອນຄືກັນບໍ່ກັບບ້ານຂອງຂ້ອຍນີ້ນະ? ໂດຍສະເພາະແມ່ນພີ່ນ້ອງຢູ່ທາງຝັ່ງໄທເດີ ຖ້າວ່າເບິ່ງຄລິບຂ້ອຍຢູ່ ມັນມີຄວາມຄ້າຍກັນບໍ່ ຫຼືວ່າປັດຈຸບັນນີ້ຍັງມີບໍ່ເຮືອນແບບນີ້? ກະແລກປ່ຽນກັນເດີທຸກຄົນ ຄອມເມັນມາບອກກັນແດ່. ສຳລັບຄລິບບັນຍາກາດບ້ານໆແບບນີ້ ຖ້າວ່າຜູ້ໃດມັກ ຢ່າລືມກົດໄລກົດແຊກັນຄືເກົ່າທຸກຄົນ. ຂ້ອຍກະຊິມີກຳລັງໃຈໃນການຖ່າຍຄລິບໃໝ່ໆມາໃຫ້ທຸກຄົນໄດ້ເບິ່ງກັນຜ່ານທາງຫັດພາເບິ່ງ. ອຳລາຄາຈາກກັນໄປກ່ອນ ເອົາໄວ້ພໍ້ກັນ. ສຳລັບມື້ນີ້ກະຂໍຈາກລາກັນໄປກ່ອນ ເອົາໄວ້ພໍ້ກັນຄລິບໃໝ່ເດີທຸກຄົນ. ບາຍບາຍ.